ບາຍດີເນາະ, ມື້ນີ້ກະມາພົບມາພໍ້ ICT ບ້ານນອກຄືເກົ່າຄືເດີມເນາະ. ມື້ນີ້ຊິມາສອນເລື່ອງການຕິດຕັ້ງໂປຣແກຣມ Illustrator ຫຼືວ່າ Adobe Illustrator ນັ້ນເອງເນາະ. ເປັນໂປຣແກຣມທີ່ວ່າອອກແບບແຕ້ມເນາະ, ເປັນໂປຣແກຣມທີ່ວ່າອອກແບບແຕ້ມເປັນພວກກຣາຟິກ ບໍ່ວ່າຈະເປັນກຣາຟິກ ບໍ່ວ່າຈະເປັນການແຕ້ມ ອັນນັ້ນ ອາດແຕ້ມຫຍັງໄດ້ໝົດເນາະ. ອັນນີ້ຄືວິທີການຕິດຕັ້ງ ແມ່ນເຮົາກະຊິໄດ້ແນະນຳຕາມສະເຕັບແຕ່ລະຂັ້ນຕອນໄປເນາະ. ກ່ອນອື່ນໝົດ ກ່ອນເຮົາຈະຕິດຕັ້ງ ແມ່ນເຮົາໄປປິດອິນເຕີເນັດກ່ອນ, ປິດສັນຍານອິນເຕີເນັດ ແລ້ວກະໄປປິດຟາຍວໍ ຫຼືວ່າແອນຕີໄວຣັສນັ້ນເອງ ເພື່ອວ່າບໍ່ໃຫ້ອັນນັ້ນ ຄັນວ່າເຮົາບໍ່ໄປປິດນະ ໂປຣແກຣມມັນຈະບໍ່ສາມາດທີ່ວ່າເປີດໄດ້. ສະນັ້ນເຮົາຕ້ອງໄປປິດກ່ອນເນາະ. ຂັ້ນຕອນທີໜຶ່ງກໍຄືໄປປິດອິນເຕີເນັດກ່ອນ, ປິດອິນເຕີເນັດ Wi-Fi ເນາະ. ຕອນນີ້ເຮົາເຊື່ອມ Wi-Fi ແຕ່ເຮົາໄປປິດໄວ້. ຄັນເຮົາບໍ່ຢາກປິດ ເຮົາໃສ່ໂໝດການບິນກໍໄດ້, ໂໝດການ Airplane ເນາະ ຫຼືວ່າ Airplane Mode ນັ້ນເອງ. ຫຼັງຈາກນັ້ນເຮົາໄປປິດອິນເຕີເນັດ ກໍຄືເຂົ້າໄປປຸ່ມນີ້ ແລ້ວກໍໄປເລືອກນີ້ກໍໄດ້, ດັບເບິນຄລິກໃສ່ຕົວນີ້ ເພາະວ່າເຮົາໄປປິດອັນນັ້ນ ຟາຍວໍເດ້. ເຂົ້າໄປ Firewall Network Protection ເນາະ, ແລ້ວເຮົາໄປປິດໄວ້ ປິດພວກ Domain Name Network ປິດວ່າ Private Network ປິດ Public Network ເນາະ ສາມອັນນີ້ ເຮົາໄປປິດໄວ້ ຕິງ ໂອເຄ ປິດໄວ້. ຫຼັງຈາກເຮົາປິດແລ້ວ ຕິດຕັ້ງແລ້ວ ເຮົາມາເປີດກໍໄດ້ ບໍ່ເປັນຫຍັງເນາະ. ມັນສາມາດ ຖືວ່າສາມາດເປີດຄືນໄດ້ ບໍ່ມີບັນຫາ. ປິດ ໂອເຄ ປິດໄວ້ ໂອເຄ ປິດ Public ປິດໄວ້ ໂອເຄ. ຕອນນີ້ເຮົາປິດເປັນທີ່ຮຽບຮ້ອຍເນາະ, ປິດສັນຍານ ປິດ Wi-Fi ຫຼືວ່າ Firewall Network Protection ເນາະ, ປິດເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນ ຫຼັງຈາກເອົາອັນນັ້ນ ປິດໄວ້ກ່ອນ ເອົາ ຫຼັງຈາກປິດອິນເຕີເນັດ ປິດຟາຍວໍຮຽບຮ້ອຍ ບາດນີ້ເຮົາມາເຂົ້າສູ່ໂໝດການຕິດຕັ້ງເນາະ. ກ່ອນ ຂັ້ນຕອນທີສອງແມ່ນເຮົາໄປແຍກໄຟລ໌ ຫຼືວ່າໄປແຕກໄຟລ໌ນັ້ນເອງ, ກໍຄືໄຟລ໌ທີ່ເຮົາຕ້ອງການຈະຕິດຕັ້ງນີ້ ເຮົາກໍຄລິກຂວາ ແລ້ວກໍເລືອກ Extract Here ເນາະ, ເລືອກ Extract Here ເພື່ອແຍກໄຟລ໌ນັ້ນເອງ. ແລະ ໃນທີ່ນີ້ຜູ້ໃດຍັງບໍ່ທັນຕິດຕັ້ງ ຫຼືວ່າຜູ້ໃດຍັງບໍ່ທັນໄດ້ແຍກໄຟລ໌ ກໍໃຫ້ແຍກອອກ, ແຕ່ວ່າເຮົາໄດ້ແຍກຮຽບຮ້ອຍເນາະ, ແຍກກ່ອນໜ້ານັ້ນແລ້ວ ກໍເຂົ້ານີ້ ຢູ່ໃນໂຟນເດີນີ້ເນາະ, ເຂົ້າໄປໂຟນເດີ. ບາດນີ້ຫຼັງຈາກເຂົ້າໄປໂຟນເດີຮຽບຮ້ອຍເນາະ, ຂັ້ນຕອນຕໍ່ໄປ ຕອນທີສາມແມ່ນການຕິດຕັ້ງ Setup ເລີຍເນາະ. ຄລິກຂວາ ແລະ ເຂົ້າໄປ Run as Administrator ເນາະ, ເຂົ້າໄປ. ຫຼັງຈາກນັ້ນມັນຈະເດ້ງຂຶ້ນມາ ເຮົາກໍກົດ Yes ເນາະ, Yes. ແລ້ວຫຼັງຈາກກົດ Yes ແລ້ວ ລໍຖ້າແປັບໜຶ່ງ ມັນຈະເດ້ງຂຶ້ນມາເປັນ Install ເລີຍ ເພາະວ່າເປັນໂປຣແກຣມອັນນັ້ນ Adobe Illustrator 2020 ລ່າສຸດນີ້ ເປັນໂປຣແກຣມທີ່ອອກແບບ ຫຼືວ່າເພິ່ນອັບເດດມາລ່າສຸດນີ້, ແຕ່ການໃຊ້ງານມັນອາດຈະແຕກຕ່າງກັນໜ້ອຍໜຶ່ງເນາະ, ອາດຈະບໍ່ແຕກຕ່າງກັນຫຼາຍ. ໂອເຄ ຫຼັງຈາກມັນກຳລັງ install ໃນທີ່ນີ້ ເຮົາໄປເລືອກ Language ກັບ Location ເນາະ. ສ່ວນ Language ນີ້ ເຮົາເລືອກເປັນ English International ເນາະ ຫຼືວ່າ ໂອເຄ ເຮົາໄປເລືອກເອົາ English International ເອົາພາສາອັງກິດສາກົນເນາະ. ໂຕທີ່ມັນເລືອກມາ ມັນມີຢູ່ English South America ເຮົາບໍ່ເອົາ ເອົາ English International ເລືອກ International. ສ່ວນ Location ຕົວລຸ່ມນີ້ Default Location ນີ້ ໂອເຄ ເຮົາເອົາຕາມນີ້. ປົກກະຕິມັນໃຫ້ບອກວ່າ Change ໃຫ້ເລືອກ Location ໃໝ່ ເຮົາຈະໄປວາງຊ່ອງບ່ອນໃດ, ແຕ່ວ່າເຮົາບໍ່ເລືອກກໍໄດ້ ເພາະເຮົາຈະໄປວາງຊ່ອງ C ຫຼືຊ່ອງໂປຣແກຣມຂອງຄອມພິວເຕີເຮົານັ້ນເອງເນາະ. ໂອເຄ ຫຼັງຈາກເຮົາຫັ້ນເລືອກພາສາຮຽບຮ້ອຍແລ້ວ ເຮົາກົດ Continue. ເມື່ອກົດ Continue ແລ້ວ ເຮົາຕ້ອງລໍຖ້າໜ້ອຍໜຶ່ງເນາະ ໃນການ install ເນາະ. ຕອນນີ້ມັນກຳລັງ install ໄປເລື້ອຍໆເນາະ. ຫຼັງຈາກ install ແລ້ວ ເຮົາຈຶ່ງຄ່ອຍມາເປີດເບິ່ງວ່າການໃຊ້ງານເປັນແນວໃດເນາະ. ໂອເຄ ຂໍພັກໄປກ່ອນເນາະ. ຫຼັງຈາກ install ສຳເລັດແລ້ວ ເຮົາຈຶ່ງຄ່ອຍມາ ໂອເຄ ຕອນນີ້ເຮົາກະກຳລັງຕິດຕັ້ງ ເຮົາກໍໄດ້ 98% ຍັງອີກ 2% ເນາະ. ເຮົາລໍຖ້າແປັບໜຶ່ງເນາະ ຍັງອີກ 2% ສະແດງວ່າເຮົາຕິດຕັ້ງກໍໄວພໍສົມຄວນເນາະ. ໂອເຄເນາະ ຕອນນີ້ກໍຕິດຕັ້ງເປັນທີ່ຮຽບຮ້ອຍເນາະ. ຫຼັງຈາກອັນນັ້ນເຮົາຕິດຕັ້ງທີ່ຜ່ານມານີ້ ມາຮອດຂັ້ນນີ້ມັນບອກວ່າ Install complete in Illustrator Illustrator 2020 has been successfully installed ໝາຍຄວາມວ່າຕອນນີ້ເຮົາຕິດຕັ້ງສຳເລັດສົມບູນເນາະ. ເຮົາກົດ close ເນາະ ກົດ close. ໂອເຄ ຫຼັງຈາກເຮົາກົດ close ລຽບຮ້ອຍເນາະ ຕອນນີ້ເຮົາບໍ່ຈຳເປັນໂປຣແກຣມຕົວນີ້ນີ້ ທີ່ຜ່ານມານີ້ເຮົາໃຊ້ງານແມ່ນຕ້ອງໄດ້ແພັດເນາະ ແຕ່ວ່າໂປຣແກຣມອັບເດດອອກໃໝ່ລ່າສຸດນີ້ ເຮົາບໍ່ມີການແພັດ ບໍ່ມີການໃສ່ຄີໃສ່ຫຍັງນະ ມັນສາມາດໃຊ້ງານໄດ້. ອັນນັ້ນໂປຣແກຣມບໍ່ໄດ້ມາຕິດ ບໍ່ມາຢູ່ໃນເດັສທັອບນີ້ ເຮົາສາມາດໄປເບິ່ງຢູ່ສະຖານທີ່ ຫຼື ໂລເຄຊັນທີ່ມັນຢູ່ຫັ້ນ ກໍຄືເຮົາເຂົ້າໄປວິນໂດ ເຂົ້າໄປວິນໂດ ແລ້ວໄປເລືອກແອັບ ໂອເຄ ແລ້ວມັນຈະຢູ່ນີ້ເນາະ ຕອນນີ້ມັນຈະອອກມາ ອັນສຳລັບວິນໂດ 10 ເນາະ ວິນໂດ 7 ມັນຈະມີທາງລຸ່ມຂຶ້ນມາຊີ້ນະ. ຫຼັງຈາກນັ້ນຄລິກຂວາ ຄລິກຂວາໃສ່ໂປຣແກຣມ ແລ້ວເຂົ້າໄປ More ແລ້ວໄປເລືອກ Open File Location ເນາະ. ບາດນີ້ເຮົາຈະມາວິວມາເບິ່ງ ສຳລັບເຮົາຕິດຕັ້ງຕະກູນຂອງ Adobe ມັນຈະຢູ່ໃນບ່ອນດຽວກັນໝົດນະ. ຫຼັງຈາກນັ້ນເຮົາຢາກໃຫ້ໄປໄວ້ຢູ່ຊ່ອງເດັສທັອບ ເຮັດຈັ່ງໃດ? ຄລິກຂວາໃສ່ໂປຣແກຣມ ຄລິກຂວາໃສ່ໂປຣແກຣມເນາະ. ເມື່ອເຮົາຄລິກຂວາໃສ່ໂປຣແກຣມແລ້ວ ເຮົາໄປວ່າ Send to ນະ. ດຽວຖ້າແປັບໜຶ່ງ. ໂອເຄ ຫຼັງຈາກເຮົາຄລິກຂວາໃສ່ໂປຣແກຣມ ແລ້ວເຂົ້າໄປ Send to ເຂົ້າໄປ Desktop Create Shortcut ເນາະ ແລ້ວມັນຈະອອກມາຢູ່ນີ້ເນາະ. ເຮົາລອງເປີດໃຊ້ງານເບິ່ງເນາະ. ໂອເຄ ຕອນນີ້ເຮົາສາມາດເປີດອິນເຕີເນັດໃຊ້ໄດ້ເນາະ ເປີດໄຟວໍ. ກ່ອນເຮົາຈະເປີດໂປຣແກຣມ ແມ່ນເຮົາໄປເປີດອິນເຕີເນັດກ່ອນ. ໂອເຄ ເປີດອິນເຕີເນັດ ແລ້ວກໍໄປເປີດໄຟວໍທີ່ເຮົາປິດໄປເມື່ອກີ້ນີ້ເນາະ. ຄັນເຮົາບໍ່ເປີດນີ້ ມັນຈະມີບັນຫາໃນຄອມພິວເຕີ. ສະນັ້ນເຮົາຕ້ອງໄປເປີດໄຟວໍກ່ອນ ໃຫ້ມັນ ອັນນ່າ ກຳຈັດພວກໄວຣັສພວກຫຍັງຫັ້ນນະ ອັນປ້ອງກັນ security ຄອມພິວເຕີຂອງເຮົາເອງ. ກົດ yes ໄປ ແລ້ວກົດ on turn on ກົດ turn on turn on. ໂອເຄ ຕອນນີ້ເຮົາເປີດເປັນທີ່ຮຽບຮ້ອຍເນາະ. ໂອເຄ ມາແບບນີ້ເນາະ ເຮົາເປີດ open ຕອນນີ້ເຕັກອອກໄປ ເຮົາລໍຖ້າແປັບໜຶ່ງເນາະ. ຕອນນີ້ກຳລັງເປີດໂປຣແກຣມ Illustrator ອອກໃໝ່ລ່າສຸດເນາະ. ໂອເຄເນາະ ຕອນນີ້ເຮົາຕິດຕັ້ງ ເປີດໂປຣແກຣມ ໜ້າໂປຣແກຣມມັນຊິເປັນປະມານນີ້ ແຕ່ວ່າເຮົາຕ້ອງລໍຖ້າໃຊ້ເວລາປະມານ 2 ຊົ່ວໂມງ 2 ຊົ່ວໂມງ ຫຼື 3 ຊົ່ວໂມງແລ້ວມັນຈະເປີດຂຶ້ນມາຕົວນີ້ນະ. ຂຶ້ນກັບວ່າ ອັນ ຄອມພິວເຕີເຮົານີ້ມີຄຸນນະພາບສູງສ່ຳໃດ ຄັນວ່າຍິ່ງສູງຫຼາຍກະໂປຣແກຣມຈະບໍ່ຊ້າເນາະ. ຫຼັງຈາກນັ້ນເຮົາມາເປີດເບິ່ງ ເຂົ້າໄປໄຟລ໌ເລີຍ ເຂົ້າໄປໄຟລ໌ ແລ້ວເຂົ້າໄປ New ລອງເປີດ Illustrator ເນາະ. ໂອເຄ ຕອນນີ້ເຮົາເຂົ້າໄປ Print ເນາະ ລອງເຂົ້າໄປ Print ລອງເບິ່ງ ລອງໄປໃຊ້ງານລອງເບິ່ງວ່າມັນໃຊ້ງານແນວໃດ ແລ້ວກົດ Create ເນາະ ເອົາ Letter ກໍໄດ້ ທົດສອບເນາະ ເພາະວ່າຊິທົດສອບໂປຣແກຣມ ເພາະຫາກະຕິດຕັ້ງຫາກະແລ້ວເນາະ ເພາະວ່າເປັນໂປຣແກຣມ 2020 ເນາະ CC 2020 ລ່າສຸດນີ້. ອັນນີ້ເປັນທຶນ ອັນນັ້ນ ເຄື່ອງມືການຕົບແຕ່ງ ການນະ ສຳລັບທາງເທິງແມ່ນ ທາງເທິງນີ້ເປັນພວກການໃຊ້ງານເບສິກເນາະ. ໂອເຄ ຂໍເປີດເປັນເບສິກໃຫ້ເບິ່ງ ມັນຈະໜ້າຕ່າງກໍຈະເປັນປະມານນີ້. ເບື້ອງນີ້ມັນຈະພວກເລເຢີ ພວກອັນນັ້ນ property ພວກໄລບຣາຣີ ແລະ ທາງເທິງນີ້ເປັນພວກຟັງຊັນເນາະ. ທາງລຸ່ມນີ້ເປັນທູນບາ ທາງເທິງນີ້ເປັນຟັງຊັນ ຢ່າງເຄື່ອງມືການໃຊ້ງານຫຍັງຕ່າງໆເນາະ. ສາມາດໃຊ້ງານໄດ້ ແຕ້ມກໍໄດ້ ເຮັດຫຍັງອອກແບບກໍໄດ້ ໃຊ້ງານແບບອິດສະຫຼະເນາະ. ໂອເຄ ນີ້ເຮົາສາມາດແຕ້ມກໍໄດ້ ນີ້ ສາມາດແຕ້ມໄດ້ໝົດເນາະ ຂຶ້ນກັບເຮົາ ລີລາຂອງການແຕ້ມຂອງເຮົາເນາະ ວ່າເຮົາຊິໃຊ້ງານໃນຮູບແບບໃດ ໃຊ້ງານແຕ້ມຮູບຄົນ ຮູບກາຕອກກາຕູນໄດ້ໝົດເນາະ. ໂອເຄເນາະ ສຳລັບການຕິດຕັ້ງ Illustrator ກະມີແຕ່ສຸດສ່ຳນີ້ເນາະ ກະຊິໄດ້ລາໄປກ່ອນ ສະບາຍດີ.